ຜັກນະເມືອຕົ້ມກິນ ຄືຊິຄັກສາວແຕງອ່ອນເອີຍ. ຜັກບົ່ວກໍໃສ່ລາບງົວຄືຊິຫອມທວນໆເນາະ. ໂດຍ. ພາບບັນຍາກາດຍາມແລງພີ່ນ້ອງເອີຍ ເຮົາມາຣີວິວສາວແຕງອ່ອນໃຫ້ເບິ່ງ. ຮະ? ຄືຊິນັ້ນ ນີ້ຊິເປັນເຮືອນສາວແຕງອ່ອນ. ຫຍັງກິນອັນນີ້? ປາທູ. ໂອ້ ໄດ້ຮອດປາທູກິນ. ເອີ ມັນກໍສຸດຍອດໂລດແລ້ວ. ເອີ ປາທູ. ແລ້ວໜຸ່ມລັນເດ້ ໄປທາງໃດຊັ້ນນະ? ຢູ່ນຳຫວຽດເດ້. ໄປນຳຫວຽດ. ຄ່ຳມາແລ້ວມັນມາ. ໂອ້ ໄປກິນນຳຫວຽດ. ຄ່ຳແລ້ວມານອນນຳເຈົ້າເປັນໝູ່. ເອົ້າ ນ້ຳຄືເຕັມຖັງຢູ່ຫັ້ນນີ້ ໃຜຍົວກໃຫ້ອັນນີ້? ພີ່ລັນ. ໜຸ່ມລັນ. ວ້າ ເຈົ້າມີຄົນມາໃຊ້ອີກ. ມັນມາແລ້ວກໍມາຍົກນ້ຳ ຍົກນ້ຳມາຕາມມາ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ໂອ້ຍ ພີ່ນ້ອງ ຕອນນີ້ກຳລັງບຸກໄປຫາທ່ານໝໍ ຈັກເພິ່ນຊິຢູ່ຫຼືວ່າໃດ ໄປເບິ່ງກ່ອນ. ອັນນີ້ກໍໄດ້ພີ່ນ້ອງເອີຍ ຄືນນີ້ມາຫາເພິ່ນ ອັນນີ້ຕ້ອງມາຫາເບິ່ງອີກ ເປັນແນວໃດ. ໄກ່ການານີ້ເພິ່ນຍັງວ່າຫ້າຫົກໂຕ ເພິ່ນບໍ່ມີເຂົ້າເກືອໄກ່ເດ້. ອ້າວ ວ່າແລ້ວ ຟັງເພງດັງບອມໆ. ໂອ້ ມ່ວນແທ້ລຸງໝໍນີ້. ໂອ້ ເຢ້ ເຢ້. ມອດໄວ້ກ່ອນໄດ້ບໍ່ເພງນະຂ້ອຍ ມັນຕິດລິຂະສິດຂ້ອຍເດ້ນີ້. ເອົາ ພີ່ນ້ອງ ໃຫ້ເພິ່ນຟັງເພງ ວິທະຍຸເພິ່ນນັ້ນລະ. ໂອ້ ໄກ່ເພິ່ນຂຶ້ນນອນເລັກນ້ອຍແລ້ວຫັ້ນເດ້. ເລີ່ມຄ່ຳແລ້ວເດ້. ໂອ້ ພີ່ນ້ອງເອີຍ 14 ແຕ່ວ່າເຮົາຕັ້ງເສົາຄືວ່າວັນທີ 13 ໃຜຂຽນວັນທີ 14 ສອງພັນເທົ່າໃດ 2025. ລຸງໝໍປິດເພງເປັນທີ່ຮຽບຮ້ອຍ. ປາດໂທ້ ນ້ຳໃນ ເພິ່ນແຊ່ເຄືອຫຍັງອັນນີ້? ແຊ່ປາດົງ. ຄັກແລ້ວ ນ້ຳໃນ ໄຟສະດວກ ຍອດບັກຫຸ່ງ ບັດງົວມາກິນຊ້ຳບາດນີ້. ຕາຍແລ້ວແບບນີ້. ບໍ່ແມ່ນງົວເດ້ ແບ້. ແບ້ກໍກິນຄືກັນບໍ? ແບ້ໄດ໋. ໂອ້ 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 ມື້ຄືນນີ້ເຮົາມາລຸຍກາງຄືນພີ່ນ້ອງເອີຍ ເຄາະດັງບຶມໆ. ໂອ້ ເຮືອນລຸງໝໍນີ້ຂາວ ສີຂາວຂອບປ່ອງຢ້ຽມເນາະ. ນອນກິນເຂົ້າມາ ກິນເຂົ້າບໍ່ດຽວນີ້? ກິນເຂົ້າເດ້ ກິນເຂົ້າແລງ. ຟັງເພງກິນເຂົ້າພ້ອມ. ຄືຊິມີຄວາມສຸກແທ້ຄົນນີ້. ກິນເຂົ້າມາ. ອໍ ໄດ້ຫຍັງກິນອັນນີ້? ປາທູ. ໂອ້ ໄດ້ຮອດປາທູກິນ. ເອີ ມັນກໍສຸດຍອດໂລດແລ້ວ. ເອີ ປາທູ. ແລ້ວໜຸ່ມລັນເດ້ ໄປທາງໃດຊັ້ນນະ? ຢູ່ນຳຫວຽດເດ້. ໄປນຳຫວຽດ. ຄ່ຳມາແລ້ວມັນມາ. ໂອ້ ໄປກິນນຳຫວຽດ. ຄ່ຳແລ້ວມານອນນຳເຈົ້າເປັນໝູ່. ເອົ້າ ນ້ຳຄືເຕັມຖັງຢູ່ຫັ້ນນີ້ ໃຜຍົວກໃຫ້ອັນນີ້? ພີ່ລັນ. ໜຸ່ມລັນ. ວ້າ ເຈົ້າມີຄົນມາໃຊ້ອີກ. ມັນມາແລ້ວກໍມາຍົກນ້ຳຍົກນ້ຳມາຕາມມາ ມັນກໍໄປ. ກວ່າຮອດພະບາດພະເຈົ້າຢູ່ຫົວເຈົ້ານີ້ເນາະ. ມັນໄປເນາະ ມັນຢາກເຂົ້າກໍມາກິນ ມັນກິນຢູ່ພຸ້ນ ມັນໂດນຈົນຫຼາຍ ມັນກິນຢູ່ພຸ້ນເດ້. ເອີ ດີໃຈນຳ ດີໃຈນຳ ເກັ່ງແລ້ວ ເກັ່ງແລ້ວ ມີຄົນໃຊ້. ມາກິນເຂົ້າມາ ກິນເຂົ້ານຳກັນເດີ FC ເອີຍເນາະ. ກິນເຂົ້ານຳກັນເດີ. ຫາກອາບນ້ຳບໍ່ ຈັ່ງບໍ່ໃສ່ເສື້ອນີ້. ຫາກອາບນ້ຳແລ້ວກິນເຂົ້າ. ເອີ ຕອນແລງນີ້ຢາກເຂົ້າ ກິນແລ້ວແຫຼະ. ຫັ້ນເດ້ ນ້ຳເຕັມມັນຍະໄວ້ຖັງຢູ່ຫັ້ນ ພີ່ນ້ອງເອີຍ ຖືວ່າ ບໍ່ທຳມະດາ ມີຫ້ອງນ້ຳໃຊ້ພ້ອມຕິດບ້ານ. ຫາຄົນລວຍຊ່ຳທ່ານໝໍນີ້ບໍ່ມີອີກແລ້ວ. ເນາະ ເຂົາ ໄດ້ມາແຕ່ໃສປາທູນະ? ຂ້ອຍທົນເອົາໃຫ້ ຂ້ອຍຊິທົນເອົາໃຫ້. ເຂົາແຈກເດ້ ເຂົາແຈກ. ໂອ້ ເລີຍພໍໄດ້ລອດຕາຍຍ້ອນເນາະ. ເພິ່ນເອົາໃຫ້ເອົາກິນນະ. ເປັນໄດຄືນນີ້ບໍ່ໄດ້ຕົກໃຈບໍ່ ຂ້ອຍມາເຄາະນະ? ຕົກໃຈແລ້ວ ເດິກຕື່ນທ່ຽງຄືນຍັງມາເຄາະກັນ. ໃຜວ່າມານີ້ຫວາ? ຮະ? ໃຜວ່າມານີ້ຫວາ? ເດິກຕື່ນທ່ຽງຄືນຍັງມາເຄາະເນາະ. ແວະວຽນມາຢ້ຽມເບິ່ງຂ້ອຍກໍໄດ້. ແຕ່ວ່ານີ້ນະ ຈົກເຂົ້າກິນເອງໄດ້ວ່ານີ້ນະ. ຈົກເຂົ້າກິນເອງໄດ້. ເກັ່ງແລ້ວຊ່ຳນີ້ເນາະ. ນັ້ນນີ້ແຫຼະ ວ່ານີ້ແຫຼະ ກິນໄປວ່ານີ້ແຫຼະ. ຄ່ອຍສູ້ຊົນໄປນະ ໃຫ້ແລ້ວ. ເຂົ້ານີ້ກິນເຂົ້າເຢັນໜຶ້ງເຊົ້ານີ້ນີ້. ເຂົ້າມາວານນີ້. ເອີ ຂ້ອຍເຫັນຄືນນີ້ນະເນາະ. ມາກິນນີ້ກັບເບິ່ງກັບຄຸນຕົວນີ້ນະ. ກິນໄປເນາະ ຢາກເຂົ້າແລ້ວອະ ເພິ່ນກໍເອົາອັນນີ້ນະໃຫ້ແລ້ວກໍອັນນີ້ນະ. ເຮັດໃຫ້ເຈົ້າຈັ່ງມີແນວເກືອຢູ່ຫັ້ນໄກ່ນະ. ໄກ່ນະ. ເອົາຫຍັງເກືອມັນນະ? ເຂົ້າ ເຂົ້າກະແດ້ງວັດບໍ່ ລາງເທື່ອໄດ້ມາບໍ່? ໄດ້ບໍ່? ໄດ້ ເພິ່ນໃຫ້ຢູ່. ລາງເທື່ອຫຼວງພໍ່ຊິຕົ້ນເອົາໃຫ້ເນາະ. ບໍ່ໄດ້ໃຫ້ໄກ່ກິນ. ບໍ່ໄດ້ໃຫ້ໄກ່ກິນ. ນີ້ແຫຼະພີ່ນ້ອງ ມາຕອນແລງຍາມຄ່ຳໆມືດໆ. ໂອ້ ມາຫາລຸງໝໍ. ປາດ ຕົວລຸງໝໍກິນເຂົ້າແລງເນາະ ລຸງໝໍ. ເຂົ້າແລງ. ແວະວຽນມາຢ້ຽມລຸງໝໍມານີ້ພີ່ນ້ອງ ເຮົາບໍ່ໃສ່ເສື້ອຊະ. ລາວກໍຖືວ່າໄດ້ເຮືອນໄດ້ຊານຢູ່ຢ່າງສົມບູນ ໄດ້ນ້ຳໃນໃຊ້ສະດວກເນາະ. ຊ່ອຍກໍຊ່ອຍແທ້ ແທ້ແມ່ໃຫຍ່ໃຈດີນັ້ນກໍເນາະ. ວ່າບໍ່ຈັ່ງນັ້ນຊິຕອບບຸນແທນຄົນເພິ່ນ ເພິ່ນຊິໄດ້ບຸນເນາະ. ມີແຕ່ມື້ 10 ນີ້ແຫຼະ. ແຕ່ເພິ່ນຊິ ມື້ 10 ນີ້ແຫຼະ ມັນຈັ່ງໄດ້ເຮັດນະ. ຄັນຊິຕອບແທນດ້ວຍແນວອື່ນເພິ່ນບໍ່ມີເນາະ. ບໍ່ມີ. ຕອບແທນດ້ວຍເງິນດ້ວຍຄຳກໍໄດ້. ຄັນເຫັນເພິ່ນນີ້ຊິກາບຕີນເພິ່ນບໍ່? ເອີ. ຮະ? ມັນຈັ່ງໄດ້ເຮັດນະ ມັນຈັ່ງໄດ້ເວົ້ານະ. ເພິ່ນເຮັດໃຫ້ແບບນີ້ກໍຢູ່ນີ້ນະ ເປັນຫຍັງຄັນເປັນອັນນີ້ຫຍັງວະ? ເພິ່ນເຮັດໃຫ້ແລ້ວເນາະ. ລູກກໍຫາກະມາສອງເທື່ອ. ລູກເຈົ້ານະ? ມາຫຼິ້ນຫັ້ນໃດ? ມາ. ໂອ້ ມາເອົາມີໃຫ້ສອງຖົງນະ. ເພິ່ນມາຫຼິ້ນ. ເພິ່ນມາໂຮງຮຽນແລ້ວເພິ່ນກາຍມາຫຼິ້ນເນາະ. ຊ່າງເປັນເນາະ. ໂອ້ ຄ່ຳມືດແລ້ວ ລຸງໝໍ ຂ້ອຍກໍໄດ້ ເພື່ອຊິແວະວຽນມາຢ້ຽມເຈົ້າແລ້ວກໍໄດ້. ຄືນນີ້ແຮ່ງເຕັກມາເດິກເນາະ. ເອີ ເດິກແລ້ວຄືນນີ້ ຈົນທ່ຽງຄືນ. ເອີ ມາດຸໆໜ່ອຍເນາະ. ມາເດິກແບບນັ້ນໄດ໋. ເອີ ຍາມໃດກໍມາ. ໃຫ້ກັນມາເດິກໆທ່ຽງຄືນແບບນັ້ນນະ. ຢາກກາງເວັນກໍມາ ກາງຄືນກໍມາ ມາດີກວ່າບໍ່ມານະ. ໄປຍອມຄືກັນເດ້ ບໍ່ໄດ້ວ່າຫຼາຍ. ບໍ່ໄດ້ມີຄົນມາໃກ້ເດ້ນີ້. ບໍ່ມີຄົນມາໃກ້ເລີຍ. ເອົາ ມາລອງຄອຍຟັງລົມແລງ ລົມເຢັນຜິວໆເນາະ. ນອນໃນພຸ້ນລະ ນອນໃນເນາະ. ຮະ? ເບົາຫຼີ ເບົາຫຼີລາວຢູ່ເຮືອນດຽວນີ້. ລາວບໍ່ໄດ້ມາມື້ນີ້. ນີ້ເຂົ້າຕົ້ມ ໄດ້ມາແລ້ວໃຊ່ໄໝ? ມື້ໃດວັນສິນນະ? ເຂົາແຈກເດ້ເຊົ້ານີ້ລະ ເຂົ້າເພິ່ນ. ໂອ້ ບຸນແຈກຢູ່ນີ້. ເອີ. ເຫັນມີບຸນມີຫຍັງແມ່ນຮອດແລ້ວນະ. ເຂົາເອົາມາໃຫ້ບໍ່ ຫຼືວ່າໄປເອົາ? ເພິ່ນເອົາມາ ຫຼືເພິ່ນເອີ້ນເອົາ. ເປົານີ້ກໍແມ່ນບໍ່ ກ່ຽວກັບແຈກນະ? ແມ່ນ. ຂະໜົມຂະໜິມນີ້ເນາະ. ແມ່ນເບິດ. ໂອ້ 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 ອັນທີ່ນັ້ນເຈົ້າເນາະ. ພິ່ນຊິກິນເຂົ້າຕົ້ມ ເຂົາເຈົ້າເອົາມາໃຫ້ ເຂົາເຈົ້າຄິດເຫັນເນາະ. ເພິ່ນບໍ່ປະ ແບບວ່າເຂົາວ່າ ໂອ້ ຜູ້ນັ້ນແຮ່ງບໍ່ມີຜູ້ຫາ ບໍ່ມີຜູ້ເພິ່ງເນາະ. ເພິ່ນເອົາມາໃຫ້ ແບບນີ້ແຫຼະ ລຸງໝໍລອດຕາຍມາແລ້ວກໍໄດ້ ຊິແບບນີ້ແຫຼະ. ມັນຕາຍແລ້ວ ມັນກໍວິດກຳວິດເວນ ຄືພໍ່ຂ້ອຍເນາະ. ພໍ່ຂ້ອຍເຫັນບໍ່ ຕາຍແລ້ວໄດ໋. ເຈົ້າໄດ້ເມືອແຈກເນາະ. ຕອນຕາຍເຈົ້າບໍ່ໄດ້ເມືອຊ້ຳ ບໍ່ມີຜູ້ພາເມືອ. ມັນວ່າແລ້ວ ເຮົາກັນໃຫ້ມັນ ຂອງທຳມະຊາດເນາະ. ຍັງເຮັດເນາະ ບໍ່ຈັກແນວນະ ເພິ່ນລະໄປ. ບໍ່ແມ່ນມີແນວ ບູດແລ້ວນະ. ຮະ? ບູດນະ. ບໍ່ແມ່ນມີແນວທຳລາຍນີ້ ເພິ່ນເອົາໄປ ຈຳເປັນນະ ເພິ່ນກໍມີຜູ້ເອົາໄປເນາະ. ບໍ່ແມ່ນມີແນວທຳລາຍ ເພິ່ນເອົາໄປແລ້ວບໍ່ຈັກໄດ້ເວົ້າ. ຄ່ຳແລ້ວເນາະ ເນາະ. ກຳລັງກິນເຂົ້າແຊບຢູ່ນີ້. ຮະ? ມັນກຳລັງກິນເຂົ້າແຊບຢູ່ນີ້. ເຈົ້ານະ. ກິນເຂົ້າແຊບນອນຫຼັບ ມັນມີອາຫານເນາະ. ຄົນໃນບ້ານນີ້ເຂົາບໍ່ໄດ້ງຶດບໍ່ ເຮັດປະຕູເຮັດອັນຫຍັງ ເຮັດເປັນໄຂແບບນີ້ກໍໄດ້. ເອີ ເຂົາເບິ່ງຫັ້ນແຫຼະ ເຂົາບໍ່ໄດ້ ເຂົາບໍ່ຈັກແນວເຮັດບໍ່? ເຂົາເຮັດບໍ່ເປັນຄືເນາະ. ປັບໂລດ. ແຕ່ເຮັດຖືມາແຕ່ເຮືອນພຸ້ນ. ແທກໃສ່ປັບໂລດ ແຕ່ລະອັນນະ. ຊ່າງວຽງເຮີ້ຍ ຊ່າງລາວເນາະ. ເປັນຊ່າງລາວ ເອົາເມຍລາວຂ້ອຍບໍ່ເຫັນ. ຮະ? ເມຍລາວຂ້ອຍບໍ່ເຫັນໄປ ຂ້ອຍບໍ່ເຫັນ ເອີ ຂ້ອຍບໍ່ຈັກ. ເອີ ບໍ່ຈັກຊິເຊັ່ນມາ ຂ້ອຍບໍ່ຈັກ. ເອົາ ຍັງຊິເຫັນ ຂ້ອຍຫັ້ນນີ້ ຂ້ອຍຍັງຊິເຫັນ ຂ້ອຍຍັງຊິໄປ ໄປຫາຫຼິ້ນເນາະ. ເອີ ເຈົ້າຫັ້ນຍັງຊິໄປຫາຫຼິ້ນຢູ່ເນາະ. ຊຸບໃຫ້ມັນແຂງນີ້ໄດ້ບໍ່ ມີດລຸ້ນນີ້? ບໍ່ໄດ້. ບໍ່ແມ່ນແນວມັນບໍ່? ໄປຫາກ່ອນນ້ອງໝາຍ. ເຈົ້າໄປຫາແລ້ວ? ບໍ່ໄດ້. ວ່າແລ້ວເຈົ້າເອົາໄປລອງແລ້ວ. ເອົາໄປແລ້ວລາວບໍ່ຕີຊ້ຳ. ເປັນຈັ່ງໃດ? ມັນບໍ່ເຂົ້າແລ້ວ. ລຸ້ນນີ້ໄດ໋. ລາວວ່າຊຸບໄດ້ ໄປຈອດດ້າມໃຫ້ລະຊຸບຄົມມັນນີ້. ບໍ່ໄດ້ ເນາະ. ບໍ່ໄດ້. ງຶດແຮງ ມີເຮືອນຫຼັງນີ້ແຫຼະຕັ້ງຂຶ້ນບໍ່ຮອດເດືອນ ເຮືອນປູນເນາະ. ແລ້ວທັງຫ້ອງນ້ຳ ເຮືອນຄົວ ເຮືອນໄຟ ເຮືອນໃຫຍ່. ບໍ່ພໍຮອດເດືອນ ບໍ່ໄຫວແລ້ວ ຊ່າງວຽງ. ຊ່າງວຽງເຮັດຫັ້ນໄດ໋. ແລ້ວຄູ່ອັນ ທັງຫຼັງຄາ ທັງຖາງປ່າ. ຮົກເບິດ. ຕອນທຳອິດຍັງຮົກບໍ່ຮົກ. ຂ້ອຍກໍງຶດຢູ່ໄດ໋. ຊ່າງວຽງນະ. ໝົດ ມັນບອກເອົາໄວ້ຫ້ອງນ້ຳ. ໝົດບໍ່? ເອົາຕັກນ້ຳໃສ່ແລ້ວລະ. ບໍ່ໃຫ້ມັນຂຶ້ນເນາະ. ຢູ່ປ່າໃຫ້ມັນກໍແນວນີ້ແຫຼະເນາະ. ແລ້ວເຂົາລະດີໃຈວ່າໄດ້ເຮືອນໄດ້ຊານໃຫ້ລຸງໝໍ. ຢູ່ເຊົາ ພໍໄດ້ຢູ່. ຫື? ພໍໄດ້ຢູ່ ພໍໄດ້ຢູ່ໄປນີ້ແຫຼະ. ເມື່ອຍໄຫ້ເມື່ອຍຮ້ອງແລ້ວໄດ້ເຮືອນເນາະ. ຕອນນັ້ນໄຫ້ຈົນຊິເປັນອັນອື່ນລະ. ຕອນນັ້ນໄດ໋ ໄປຢູ່ໃສກໍເຂົາບໍ່ຢູ່ ຢູ່ໃສກໍເຂົາບໍ່ຢູ່. ໄຫ້. ບໍ່ໄຫ້ ບໍ່ມີບ່ອນຢູ່ ເຮົາຄົນແທ້ເນາະ. ໄຫ້ຕາຍເປັນຕາຍວ່າ ຕອນນັ້ນຂ້ອຍຈົນຫົວບໍ່ຈັກແນວເຮັດ. ຄົນແທ້ໆ ເຮັດໃດຈັ່ງບໍ່ມີບ່ອນຢູ່ບ່ອນເຊົາ ໄປຢູ່ໃສບໍ່ຢູ່ ຢູ່ໃສກໍບໍ່ຢູ່. ໄຫ້ດີກວ່າເນາະ. ເອີ ຊິຫາແມ່ກໍແມ່ເສຍ ຫາພໍ່ກໍພໍ່ເສຍ ບາດນີ້ ອ້າວ ຊິຢູ່ນຳໃຜບາດນີ້? ເອົາເມຍ ເມຍກໍປະ. ບາດນີ້ຈັກແຫຼະ ເພິ່ນຊິປະອີກບໍ່ ສົມມຸດວ່ານະ. ເອົາ ຂ້ອຍກໍບໍ່ໄກດອກ. ເຈົ້າບໍ່ເອົາບໍ່? ບໍ່ເອົາແລ້ວ ເມຍເກົ່າຫັ້ນນະ. ຢ່າລະ. ຄັນເອົາຊິເອົາຖ່າຍອ່ອນຢ່າງດຽວ. ຮະ? ຍັງວ່າ ເລີຍແຮງບໍ່ເອົາບໍ່? ແລ້ວ ແລ້ວ ຢ່າແລ້ວ ໄດ້ເຮືອນໄດ້ຊານຢູ່ແລ້ວ ພໍດີໝູ່ມາເອົາ ເອົາ. ໂຢ. ເຮົາກໍເອົາເຂົາເວົ້າ. ນີ້ໆ ປະຕູລາວອັດເບິ່ມ ຄັກນະ ວ່າແທ້ໆ ເຮືອນລຸງໝໍນີ້ ສົມລາວຢາກໄດ້ອີ່ຫຼີເດ້ພີ່ນ້ອງເອີຍ. ແບ້ເຂົ້າ ໂອ້ ເອົາໄປຫົດ ໄດ້ຮອດຮົ້ວພ້ອມໄດ໋ ໄດ້ ມັນກໍອຸ່ນລະຢູ່ເນາະ. ມັນເປັນອຸ່ນໃຈນະລຸງໝໍ. ອຸ່ນນັ້ນແຫຼະ ມື້ນັ້ນເຂົາກໍ ຄືນນີ້ເບິດຄືນເຂົາເທທາງເສັ້ນ ເຂົາເທຫຍັງ? ເສັ້ນທາງເດີນ ຄົນນັ້ນ ຄົນແຖວນັ້ນໄປດອກໄປອັນນັ້ນໄປງານແຈກ ເບິດຄືນ ເສັງສວາ ເຂົາຍ່າງຫັ້ນໃດ ເຂົານອນຟັງສຽງເທົ້າເຂົາ. ເຂົາຍ່າງ ເຂົາຍ່າງເຂົາໄປ. ມາ ມາ ຫຼຽວມາຍິງແຂ້ວນີ້ ຊິຖ່າຍຮູບນີ້ ເບິ່ງເດີ. ໂອ້ຍ ຢູ່ແທ້ນີ້ ແກ້ເສື້ອທຳໂນ ຢ່າມັນ ຄົນອາບນ້ຳຕຽມນອນເນາະ. ໂອເຄ ຂ້ອຍຊິໄດ້ກັບກ່ອນລຸງໝໍເອີຍ. ເອົ້າ ເສື້ອໜຸ່ມລັນເຮັດຫຍັງອັນນີ້? ປາອັນນັ້ນ ປາຄືບໍ່ໂຕ ເຈົ້າປາຕະໄກ້ ທຳໄກ້ຄວາຍຕາຍຫ່າ. ໂອ້ ເນົ່າແທ້ນີ້ ລັນນະ ຕາຍແບບນີ້ ທັງບໍ່ອັນນັ້ນ ທັງບໍ່ຊັກຈັກເທື່ອອີ່ຫຼີນີ້ເນາະ. ປີບ ພີ່ນ້ອງເອີຍ ທັງບໍ່ຍອມຊັກແລ້ວອັນນີ້. ອັນນະ ເສື້ອລຸ້ນດຽວກັນ ພ້ອມກັນ ແລ້ວໂຕນີ້ນະ ນຳຫຼັງແນ່ນີ້ ຂ້ອຍເອົາອອກຈາກ ອັນນະ ເສື້ອຂ້ອຍຍັງຂາວຢູ່ ແທ້ຈິງພ້ອມກັນກັບເສື້ອໂຕນີ້ຮະ. ໂອ້ ເຈົ້າຊັກ ຂ້ອຍບໍ່ຊັກ ບໍ່ແມ່ນຂ້ອຍຊັກດອກ ໃຫ້ເມຍຊັກ ຂ້ອຍຄົນມີເມຍເນາະ. ຊິໄປໃສເຈົ້ານະ? ບໍ່ໄດ້ໄປໃສເດ້ ຫາກະໝໍມື້ແງຫວາ ຫາກະຊິນັ້ນ. ພໍ່ນ້ອງມາຍບໍ່ໄດ້ມາຫຼິ້ນນຳບໍ່? ບໍ່ໄດ້ ແລ້ວລາວວ່າຊິໄປທຳງານ ວ່າຊິໄປໄທລະ. ວ່າຊິໄປໄທ ໄປກໍໄປແລ້ວວ່າ ບໍ່ວ່າດອກ. ເອົ້າ ເພິ່ນເວົ້າວານນີ້ວ່າຊິໄປປ້າແລ້ວ ໄປກໍໄປແລ້ວວ່າ ຂ້ອຍຊິໄປບໍ່ໄດ້ແລ້ວວ່າ. ຮະ? ລາວຊິໄປປ້າ ໄປທຳງານແລ້ວ ໂອ້ ແຕ່ວ່າໄປກໍໄປແລ້ວ ຂ້ອຍຊິໄປບໍ່ໄດ້ແລ້ວວ່າ. ແລ້ວລູກເຕົ້າລູກຫຼານເພິ່ນເດ? ລູກປ້າ ປ້າໃຫ້ນ້ອງໄໝ ກັບຜົວເພິ່ນ. ລາວກໍຊິໄປແລ້ວ ເວົ້າວານນີ້ເນາະ ຈັກຊິໄປບໍ່ໄປແລ້ວ. ເພິ່ນຊິໄປ ເພິ່ນຊິຢູ່ແລ້ວ ພໍ່ນ້ອງມາຍຊິໄປໄທແລ້ວ. ເພິ່ນເວົ້າວ່າຊິໄປໄທ ເພິ່ນວ່າ ແຕ່ວ່າໄປກໍໄປແລ້ວວ່າ ຂ້ອຍຊິໄປບໍ່ໄດ້ແລ້ວວ່າ ແລ້ວມີໄດ້ເຮືອນໄດ້ຊານຢູ່ແລ້ວກໍ ເຈົ້າກໍຍັງຊິຄິດຈະໄປບໍ່ດຽວນີ້? ບໍ່ໄດ້ ມີຕັ້ງອົກຕັ້ງໃຈລ້ຽງໄກ່ລ້ຽງຫຍັງໄປໂຕນີ້ແຫຼະ ຢູ່ຊາມເບິດບຸນນີ້ແລ້ວ. ລາວຊິຄິດຈະໄປໄທຢູ່ ຂ້ອຍຍອມເຈົ້າແລ້ວ. ຄົນເຮົາກໍສ່ຳນີ້ແຫຼະນະ ຊິໄປບໍ່ໄດ້ ຮັບຈ້າງທຳງານເຖົ້າແກ່ລະ ເນາະ. ແລ້ວ ຢ່າແລ້ວ ຕີທວານລົງມາກໍຄືໄດ໋ລະ. ຫັ້ນນະ ໃສ່ ງາມມັນເຮືອນມີຕີ ຮະ? ງາມມັນເຮືອນບໍ່ມີຕີ ມີຕີ ກະທັດລັດເນາະ. ໂອເຄ ສະລຸງໝໍ ມັນມືດແລ້ວນີ້. ໂດຍ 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 ເປັນໄດ໋ນີ້ ເວົ້າຫຼາຍມັນຍືດຍາວ ເຈົ້າໄຂປະຕູເອງກໍໄດ້. ຄະແນນຢ່າໃຫ້ໃຜຂີ່ເດີ ປະຕູນີ້. ໂອ້ ເຫັນບໍ່? ໄປໃກ້ ໄປໃກ້ກໍບໍ່ໄດ້ ຄັນມີຜູ້ມາຂຶ້ນຂີ່ແລ້ວມັນຊິ ໄມ້ເຮົາຊິລິ ໄມ້ເຮົາຊິຈີກ. ໂອ້ ບໍ່ໄດ້ແລ້ວ ນີ້ ວ່າງນີ້ມັນຊິຈີກນີ້ ຫົວສົ້ນໄມ້ນີ້ ນີ້ ບໍ່ໄດ້ນັ້ນ ເພາະວ່າມັນໜັກເກີນ ຄັນຂີ່ເຫັນມັນ ແບບວ່າເຫັນມັນໄຂມ່ອນແລ້ວມາຂີ່ຫັ້ນນະ ມັນໜັກເກີນນີ້. ແມ່ນ ມ່ອນຢູ່ດອກທາງມ່ອນນະ ຢ້ານມັນໜັກເກີນແລ້ວບັດນີ້. ໄຂໄດ້ ຮອດຍາມຝົນຂ້ອຍກໍອັດໄວ້ແລ້ວຊິນອນໃນ ບັດບໍ່ໃຫ້ຝົນຖືກນະ. ອໍ ຢ້ານມັນດອກ ອັນນີ້ນະ. ມັນບໍ່ດອກດອກ ຄັນບໍ່ໃຫ້ຝົນຖືກນະ. ແລ້ວຈະວ່າບໍ່ໃຫ້ຝົນຖືກຊິອັດກໍວ່າ ໄຂກະຢ່າຝົນຢ່າຈັ່ງຊິໄຂ. ຄັກຫຼາຍ ຄັກຫຼາຍ ກໍນຸ່ງແພນຸ່ງຫຍັງໄດ້ນີ້ແລ້ວ ຂ້ອຍກໍໄດ້ ນຸ່ງເອງໄດ້ເນາະ. ແພນຸ່ງ ໂອ້ຍ ເວົ້າຫຼາຍຍືດຍາວ ເວົ້ານຳລຸງໝໍນີ້ ກັບກ່ອນລຸງໝໍເອີຍ ກາດໜາວກາດໃນຊິມາຢ້ຽມໃໝ່. ໄປແວ່ຢ້ຽມສາວແຕງອ່ອນສາກ່ອນເນາະພີ່ນ້ອງ ກ່ອນເມືອຄ່ຳໆ ວ່າເພິ່ນເຮັດຫຍັງຢູ່ເນາະພີ່ນ້ອງ. ແວ່ຢ້ຽມສາວແຕງອ່ອນສາກ່ອນດີກວ່າ ຍາມແລງມັນຊິມືດແລ້ວໄດ໋ນີ້. ໂອ້ ບໍ່ໄດ້ໄປຢ້ຽມເພິ່ນແຕ່ດົນແລ້ວ ຕ້ອງໄປຢ້ຽມເບິ່ງແລ້ວລະແບບນີ້ເນາະ. ຂຶ້ນລົດດີກວ່າ ໄປພີ່ນ້ອງ. ໄປແວ່ຢ້ຽມເບິ່ງສາກ່ອນ ແນວໃດກໍໄດ້ ເພາະວ່າບໍ່ໄດ້ໄປແຕ່ດົນເດ້. ໄປ ໂອເຄພີ່ນ້ອງ ໄປຮອດເຮືອນສາວແຕງອ່ອນ ດຽວຊິຖ່າຍໃຫ້ພີ່ນ້ອງເບິ່ງເດີພີ່ນ້ອງ. ຕາເວັນກໍເລີ່ມແດງ ຄ່ອຍຄ່ຳລົງແລງແລ້ວໄດ໋ນີ້. ຜູ້ ປາດໂທ້ເນາະ ບໍ່ໄດ້ໄປຢ້ຽມເພິ່ນແຕ່ດົນແລ້ວ. ໄປພີ່ນ້ອງ ໄປກັນເລີຍ. ມືດແລ້ວພີ່ນ້ອງເອີຍ ຫຼັງຈາກທີ່ມາແຕ່ຫາທ່ານໝໍ ກໍເລີຍແວະວຽນມາຢ້ຽມແຕງອ່ອນພ້ອມຊະເລີຍ. ມາເຫັນເພິ່ນຫົດຜັກໃຫ້ແມ່ເພິ່ນຢູ່ພີ່ນ້ອງເອີຍ. ໂອ້ ເຮືອນເພິ່ນຢູ່ພຸ້ນ ແຕ່ວ່າເພິ່ນໃຊ້ນ້ຳອັນສາວແຕງອ່ອນຫົດຜັກນະ. ນັ້ນເດ້ ໜອງປາກໍໄດ້ ປາດຸກພັນມາປ່ອຍໃສ່ນີ້. ໂອ້ຍ ຊ່ຳຊິກິນສາວແຕງອ່ອນນະ. ຄັນສົມມຸດມີປາດຸກພັນມາປ່ອຍຈັກອັນ 10 ໂລ ວ່າຊັ້ນ ໄປຊື້ໂຕນ້ອຍມັນນະ ເຕັມຍະໆ ຊື້ຫົວອາຫານໃຫ້ກິນຕະຫຼອດປີກໍບໍ່ເບິດ ສາວແຕງອ່ອນນະ. ອໍ ແຕ່ຄືງາມແທ້ນີ້ ສາວແຕງອ່ອນ. ສະບາຍດີ. ສະບາຍດີ. ມືດແລ້ວນີ້ ຜັກແນວໃດຈັ່ງນ້ອຍແທ້ນີ້ ເປັນຕາຢ້ານແທ້ ຊ່ຳຕົ້ນອັນຢາສູບ. ເພິ່ນຫັ້ນແຫຼະເຮັດ. ອັນນີ້ໄດ໋. ແມ່ນ. ອໍ ເຈົ້າລະເປັນຜູ້ຫົດໃຫ້. ໂດຍ. ອໍ ໂຕ ອັດໂຕ. ອໍ ໂຕ ຄັກແຮງເນາະ ສາວແຕງອ່ອນ. ຄັກບໍ່? ບໍ່ຫອມ. ຮະ? ບໍ່ຫອມ. ເອົາຝຸ່ນຫຍັງໃສ່ຄືຂຽວແທ້? ຂີ້ແກບ. ເອົາຂີ້ແກບ. ໂດຍ. ຜັກກາດກະຕົ້ນບັກໃຫຍ່ ງົວຊິບໍ່ເຂົ້າກິນອີກບໍ່ປີນີ້ວ່ານະ? ບໍ່ເຂົ້າ. ປີກາຍນີ້ງົວເຂົ້າກິນເບິດເນາະ. ໂດຍ. ອໍ ນີ້ຊິເປັນຜັກແມ່ລາວ ແຕ່ວ່າສາວແຕງອ່ອນມາຫົດພີ່ນ້ອງເອີຍ. ລາວປູກກິນນຳແມ່ລາວປີນີ້. ໂອ້ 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 ສາວແຕງອ່ອນບໍ່ໄດ້ໄປທາງໃດບໍ່? ໄດ້ໄປ. ຂ້ອຍມາແຕ່ເຮືອນທ່ານໝໍກີ້ນີ້ ລະແວະມາຢ້ຽມເບິ່ງວ່າເປັນແນວໃດ. ເຂົ້ານ້ຳຊາມປາມີກິນຢູ່ບໍ່? ມັນຢາກເບິດແລ້ວ. ຮະ? ຢາກເບິດແລ້ວ ແຕ່ເພິ່ນຊື້ໃຫ້. ແຕ່ບ່າວຈ້ອຍຊື້ມາພໍ? ໂດຍ. ເອົ້າ ນ້ອງອ້ອຍເປັນສາວແລ້ວຫັ້ນນະ ພໍໃສ່ເສື້ອອ້ອງແລ້ວບັດນີ້. ຕາຍ ເລີ່ມຊິຫາເອົາພໍ່ເຖົ້າສຸນທອນສອງແລ້ວ. ໃຫຍ່ກວ່າແມ່ແລ້ວ. ຜັກໂຕນີ້ເພິ່ນບໍ່ງາມເນາະ ສາວແຕງອ່ອນ. ງາມ ເພິ່ນວ່າຊິລົກເອົາແລ້ວຊິຫວ່ານໃໝ່. ຮະ? ບໍ່ງາມ ເພິ່ນວ່າຊິລົກແລ້ວຊິຫວ່ານໃໝ່. ເປັນໄປ ສາວແຕງອ່ອນກໍໄດ້. ຮະ? ບໍ່ເຫັນ. ໂຕ ຄ່ຳມືດແລ້ວ ສາວແຕງອ່ອນເອີຍ. ກິນເຂົ້າກິນນ້ຳຍັງ ສາວແຕງອ່ອນ ບາດນີ້? ບໍ່ມີແນວກິນບາດນີ້. ບໍ່ມີແນວກິນ. ໂດຍ. ເກັບງ່າຜັກນີ້ແລ້ວເມືອເນາະ. ໂດຍ. ເກັບເອົາໃບງ່າຜັກນະເມືອຕົ້ມກິນ ຄືຊິຄັກ ສາວແຕງອ່ອນເອີຍ. ຜັກບົວກໍໃສ່ລາບງົວ ຄືຊິຫອມທວນໆເນາະ. ໂດຍ. ພາບບັນຍາກາດຍາມແລງພີ່ນ້ອງເອີຍ ເຮົາມາຣີວິວສາວແຕງອ່ອນໃຫ້ເບິ່ງ. ຮະ? ຄືຊິນັ້ນ. ນີ້ຊິເປັນເຮືອນສາວແຕງອ່ອນ. ໂອ້ ພີ່ນ້ອງເອີຍ ຫາເງິນຊື້ປາດຸກພັນນະມາປ່ອຍສາວແຕງອ່ອນໄດ້ເຈົ້ານະ ມີອ່າງເລີຍ ທຳຊິກິນບາດນະ. ຜັກຫຍັງຊັ້ນໂຕນີ້? ຜັກຊີ ຊີໃນໃສ ໂຕໃຫຍ່ໆນັ້ນນະ. ກາດບໍ່? ນີ້ຮະ ຫຼືຫຍ້າບໍ່? ຫຍ້າ. ໂອ້ ນີ້ລະພີ່ນ້ອງເອີຍ ຊີວິດສາວແຕງອ່ອນກໍໄດ້ ລ້ຽງລູກຕາມລຳພັງ ບໍ່ມີພໍ່. ອັນນີ້ ນ້ອງອ້ອຍກໍໃຫຍ່ເປັນສາວແລ້ວ ນົມໂພງແລ້ວ ເອີຍ ເລີ່ມມັກຜູ້ບ່າວແລ້ວກໍບໍ່ຈັກນີ້ບໍ່ອ້ອຍ? ຫຶ ເລີ່ມມັກຜູ້ບ່າວແລ້ວບໍ່? ຮະ ເປັນບໍ່ນ້ອງອ້ອຍນີ້ ມັກຜູ້ບ່າວແລ້ວອັນນີ້. ເອົາ ມີແຕ່ວ່າຂ້ອຍຊິກັບແລ້ວບາດນີ້ ແວະມາຢ້ຽມຊື່ໆ ສາວແຕງອ່ອນເອີຍ. ໂດຍ. ບໍ່ໄດ້ມີຫຍັງມາຝາກມາຕ້ອນດອກ ມາຢ້ຽມຢາມອັບເດດໃຫ້ເບິ່ງ FC ພີ່ນ້ອງເບິ່ງ ເພາະວ່າມັນຄ່ຳມືດແລ້ວ ນຳທົ່ງນຳທາງຂ້ອຍກໍຢ້ານຄືກັນ. ໂອເຄເດີ. ໂດຍ. ກັບກ່ອນບາດນີ້ພີ່ນ້ອງ. ໂອເຄ ສຳລັບຄລິບນີ້ຂໍຈົບພຽງເທົ່ານີ້ແຫຼະເນາະ. ສະບາຍດີ ສະຫວັດດີພີ່ນ້ອງ FC ເບິດສຸຄົນເນາະ.